ພີ່ນ້ອງຈ້າ ສະບາຍດີເດີພີ່ນ້ອງ ກັບແລ້ວ ໄດ້ຢາຄົນລະຖົງລະຖົງພີ່ນ້ອງເອີຍ. ແລ້ວອ້ວນເຈົ້າຄືບໍ່ປາດກິນເຂົ້ານຳ? ເອີ ເຮືອນພຸ້ນແຫຼະ ເຂົ້າຢູ່ນອກ ເຂົ້າບໍ່ໄດ້ກິນ. ນ້ອງຟ້ານະເປັນລຳໄສ້ອັກເສບ ຄວາມໄຄແນ່ ແມ່ເອົາມານອນຢູ່ເຮືອນນຳນະແມ່ ຄຸມກິນເຂົ້າ ຄຸມກິນຢາ. ບັດມື້ຄືນນີ້ນອນນຳແມ່ໃຫຍ່ນະ ຢາໂຕເຮົາບອກໃຫ້ກິນກໍບໍ່ກິນແມ່ ກໍມັນຊິເຈັບ ຢາເມັດນະ. ເອີ ກູກໍຄຸມໃຫ້ກິນແຫຼະ ກູວ່າກິນ ບໍ່ກິນ ບໍ່ໄດ້ກິນຊ້ຳ ແມ່ຖາມນັ້ນ ອັນກິນແຕ່ຢານ້ຳໂຕແມ່ຊື້ໃຫ້ ແລ້ວກໍນອນໄດ້ ນອນໄດ້ ບັດນີ້ທ່ຽງຄືນບໍ່ລຸກມາກິນອີກເດ້ ມັນເຈັບ ຕອນມັນເຈັບບໍ່ລຸກມາກິນອີກ ຕອນທ່ຽງຄືນມັນເຈັບອີກບັດນີ້ນະ. ແລະກວດເບິດສູ່ອັນພັນແນວ ນ້ອງຟ້າໃສນະ ເບິດ 1,100 ບາດ ນ້ອງຟ້າໃສນະ ເບິດ 700,000 ປາຍ ນ້ອງຟ້າໃສ ເບິດ 700,000. ເປັນຫຍັງອະ? ແລ້ວກະໄຄແຕ່ເພິ່ນໄລ່ໃຫ້ຫຼາຍໄດ໋. ພໍ່ ບໍ່ເຫັນສາຍໄຟບໍ່? 635,000. ເຮົາກໍເລີຍເອົາເງິນບາດໃຫ້ເລີຍ. ເອີ ມອງເຫັນສາຍໄຟບໍ່ນະ? 635,000 ເຮົາໄປແລກກໍ 635,000 ສ່ຳເຮົາແລກຢູ່ບ້ານນັ້ນແຫຼະ. ບັດນີ້ແມ່ໃຫຍ່ແກ້ວກະເກືອບ 1,000 ບາດຄືກັນ. ເມືອທາງບ້ານນາຊານບໍ່ ຈະວ່າເຂົາເຮັດທາງໃໝ່ຈັກເນາະ. ແມ່ໃຫຍ່ແກ້ວກະທອນມາຢູ່ອັນ ເອີ 200. ເອີ ໄປ ໄປ ເບິດ 800 ອີແມ່ໃຫຍ່ນະ. ໂອ້ຍ ຄືບໍ່ເມືອທາງນີ້ໂລດເພາະ ບໍ່ ໃກ້ກວ່າບໍ່? ເຮົາບໍ່ເຄີຍໄປ. ເອົາໄປຊັ້ນນະ ທາງໃດບໍ່ເຄີຍໄປກໍໄປ. ໄປ ໄປ ໄປເບິ່ງ. ເທື່ອເຂົາແປງໃໝ່ ເທື່ອມັນດີ ຊິດີເລີຍ. ລຳໄສ້ອັກເສບ ຕ້ອງກິນເຂົ້າ. ຖາມຜູ້ໃດ ບາ ບາ ບໍ່ຄື ບໍ່ຄືເພາະ. ລົງມາໂລດ. ກັບ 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 ແຮ່ງຂີ້ຊ້າ. ຄ່ອຍຍ່າງ. ເອີ ຕົກຂຸມຕະຫຼົງຕະຫຼົງ. ພໍເຮົາເຈັບຕື່ມມີຟ້າມັນ. ເອີ ຈັກໜ້ອຍກໍເຈັບທ້ອງນ້ອຍອີກ. ເອົາເຂົ້າບໍ່ກິນແລ້ວ. ເຂົ້າບໍ່ທັນກິນເລີຍ ແຕ່ເຊົ້າມານີ້ຊິທ່ຽງແລ້ວ. ໂອ້ຍ ທ່ຽງແລ້ວ 11 ໂມງແລ້ວອ້ວນ. ດຽວໄປຫາຈອດຂອງຜົມ. ຈອດເອົາເຂົ້າກ່ອນ ໃຫ້ລູກກິນກ່ອນ. ລຳໄສ້ອັກເສບ ຍັງບໍ່ກິນເຂົ້າບໍ່ໄດ້ເດ້. ເອົາຂອງຜົມກ່ອນ. ໄປຈອດກິນເຂົ້າກິນນ້ຳຊະກ່ອນ. ຊຸມໄອ້ເທບ ຊຸມຕາວັນຍັງວ່າປ້າປ້ອນເບິດແຫຼະ. ແມ່ໃຫຍ່ນັ້ນເປັນໜັກ ແມ່ໃຫຍ່ແຮ່ງໜັກກວ່າຮອດຫຼານ. ລາວຊື້ເລກ ແລ້ວກໍລາວກໍປວດປະສາດ. ເອົ້າ ເປັນຫຼາຍມຶງນະ. ລາວປວດປະສາດນຳເລກ. ປະສາດນຳສູນັ້ນນະ ສູດື້. ລາວປວດປະສາດນຳເລກຫຼານຊາຍວະ ລາວຊື້ເລກບໍ່ຖືກ ປະສາດລາວຂຶ້ນ. ປະສາດນຳສູສອງຄົນນະ. ໂອ້ຍ ອັນປະສາດນຳລູກນຳຫຼານ ຊື້ເລກບໍ່ຖືກອີກ. ແມ່ໃຫຍ່ແກ້ວນະ ມັນເປັນປະສາດພີ່ນ້ອງເອີຍ ນອນບໍ່ຫຼັບ ຫົວໃຈເຕັ້ນແຮງ. ຫົວໃຈນະເຕັ້ນ ເຕັ້ນຂຶ້ນຮອດ 100 ປາຍ. ຫ້ວຍ ຄັນເຈົ້າບໍ່ລະງັບເຈົ້າເອງນະ ມັນກໍຊິກາຍເປັນບ້າແມ່. ເອີ ຄັນໄປອັນນັ້ນນະ ຄັນນັ້ນ ເຫັນບໍ່ລູກອັນ ຈາບຸນຢູ່ເນາະ ນອນ ນອນ ເບິດເງິນຫຼາຍຄືຫຍັງນີ້ ນອນນີ້ ເງິນເທົ່າໃດກໍບໍ່ພໍເດີ. ປະສາດບໍ່ໄດ້ຊ້ຳໜຶ່ງໄດ້ ປົວຍາກຄືຫຍັງນີ້. ຕາດອກເລາະ ເອີ ມັນບໍ່ຫຼັບ. ເຈົ້າຕ້ອງຢຸດມັນກ່ອນໂລດ ກ່ອນມັນຊິເປັນແຮງ. ອົດທົນບໍ່ໄຫວ ເຈົ້າກໍເປັນບ້າ. ເອີ ເປັນບ້າມັນກໍຈັບປ່ວຍ ເຮົາກໍຕາຍ. ກໍຊິຕາຍໄດ້ ຈັບແມ່ວ່າກໍຊິຕາຍ. ຈັບໄວ້ ເປັນເລື່ອຍທຳມຶງນະ ຢ່າເວົ້າຊະ ຢ່າເວົ້າ ຊິເປັນປະສາດ ຊິເປັນປະສາດຕື່ມນຳເທບໄຕ້ເວົ້າ. ແມ່ນຫຍັງຄືເຮັດຕາແນວນັ້ນຕາວັນ? ຮະ? ບໍ່ ນ້ອງຟ້າກໍເປັນແຕ່ລຳໄສ້ ມີແຕ່ເຮົາປົວລຳໄສ້ ລຳໄສ້ອັກເສບ. ພໍມັນອັກເສບແລ້ວມັນເຈັບໄດ໋. ເອີ ເປັນບາດເດີ. ແລ້ວກໍຫຸ້ມໆຢູ່ເບິດມື້ແຫຼະ ເຈັບເບິດມື້. ຫ້ອງໂຕເຮົາເວົ້ານະ ປວດພາຍໃນນັ້ນນະ. ເອີ ຫ້ອງບໍ່ຄ່ອຍມີຄົນເຂົ້າເນາະ ຫ້ອງນັ້ນເນາະ. ເຮັດນີ້ນະ ອອກມາມັນກໍດຶງສົ່ງຊ້ອນ. ໂອ້ຍ ແລ້ວຮູ້ເຮົາປວດພາຍໃນ. ຕອນນັ້ນນະ ຕອນນັ້ນ ໜັກແຮງຍາຍ ຕອນນັ້ນນະ ອີແມ່ແມ່ ປວດພາຍໃນ. ຄົນລະຫຼຸດໂລດ. ກໍໂພດວ່າຄົນຫຼາຍພີ່ນ້ອງເອີຍ ເຮົາໄປຈັກໂມງ? ຕັ້ງແຕ່ 8 ໂມງ ຕອນນີ້ 11 ໂມງ 28 ນາທີ. ເພື່ອຊິໄດ້ລົງເຮືອນລຸງບອຍ. ເພື່ອຊິໄປເຮືອນລຸງບອຍ ພໍດີຍາມມາແລງຄືລຸງບອຍບອກຫັ້ນແຫຼະ ລາວວັນທີ 29 ກໍຍາມມາແລງເດີ ລາວວ່າ. ແຕ່ເຂົາແລ້ວເບິດ ເລື່ອງພຸ້ນແຫຼະ. ສົມພອນປາກ. ເອີ ຈະແມ່ນສາດສົມພອນປາກເນາະ. ອັນ ຄັນແມ່ນເຮົາບໍ່ໄປສອງມື້ ລາວຊິບໍ່ໄດ້ເຮັດຫຍັງຊ່ອຍ. ເອີ ລາວຊິຮ້າຍ. ເອີ ໃຄແນ່ແຕ່ໄດ້ໄປກ່ອນສອງມື້ນະ. ເມື່ອວານນີ້ກໍໄປອັນ ບອກລາວແລ້ວບໍ່ ວັດໂພນແລ້ວ ໄປ. ຮະ? ບອກລາວແລ້ວບໍ່? ໂທບອກແລ້ວແຕ່ເຊົ້າພຸ້ນວ່າເຮົາຊິພາອີແມ່ກັບນ້ອງຟ້າໄປຫາໝໍກ່ອນເດີ. ພານ້ອງຟ້າໄປຫາໝໍກ່ອນ ເອົາ ມັນເຈັບທ້ອງແຮງ. ເພິ່ນໂທປຶບ ແມ່ນຫຍັງ ເພິ່ນວ່າ ມາແຕ່ເຊົ້າໆນີ້ໄດ໋ ເພິ່ນວ່າ ແຕ່ເຊົ້ານີ້ໄດ໋ ວ່າຊິໂທມາບອກວ່າບໍ່ໄດ້ໄປວ່າ ໄປຫາໝໍ ຫາໝໍກ່ອນ. ໂອ້ຍ ຫົນທາງກະໄດ້ລະ ຊິເຈັບທ້ອງຕື່ມ. ເຈັບ ໂທຫາແມ່ມຶງກ່ອນວ່າ ແຕ່ເຊົ້າໄປຫາໝໍວ່າ ໄປແຕ່ເມືອ ກູບໍ່ໄປແມ່ວ່າ ເຈັບຕື່ມ ບໍ່ໄປເປັນຫຍັງ ເຈົ້າແຮ່ງໂຕການ ກວດຢູ່ເຮືອນກໍບໍ່ໄດ້ມີຢາກິນ ລູກນະກວດໃຫ້ຄູ່ມື້ ກວດໃຫ້ຄູ່ມື້ ຫົວໃຈຂຶ້ນ ຄວາມດັນກໍຂຶ້ນ ຍາຍນະ ຄວາມດັນກໍຂຶ້ນ ຫົວໃຈກໍເຕັ້ນແຮງ ເພາະມັນມີເຄື່ອງວັດຄວາມດັນເນາະ ຫົວໃຈພ້ອມ ຫົວໃຈນະ 100 ປາຍ ມັນກໍບໍ່ເຊົາແຫຼະ ກິນລົງ ມື້ເພິ່ນກິນຢາ ທ່ານໝໍເອົາໃຫ້ກໍລົງ ລົງກໍພໍປານນັ້ນແຫຼະ 80 90 ມັນກໍຂຶ້ນອີກ ບັດເຮົາຄຽດ. ມື້ຄືນນີ້ຫຼັບຢູ່ບໍ່? ມື້ຄືນນີ້ນະ ບໍ່ປານໃດ ມື້ຄືນນີ້ກໍບອກເຂົາຢາໃຫ້ກິນນະຫຼັບ. ມື້ຄືນນີ້ບໍ່ໄດ້ກິນບໍ່? ຄືນນີ້ ບໍ່ໄດ້ກິນ. ຮະ ອັນນີ້ກໍມີຢູ່ ຢາໂຕຊິອັນໃຫ້ກິນ. ເອົາກິນບໍ່? ບໍ່ກິນຢາ ກິນກ່ອນນອນ ມີຄືກັນ ເພິ່ນໃຫ້ຢູ່ ກ່ອນຊິນອນລະກິນຢາປາຍປະສາດຊຸມເຈົ້າ ນອນ ລາວວ່າໃຫ້ນອນບໍ່ຫຼັບ ມັນບໍ່ຫຼັບ. ແມ່ນ ຄັນຊຸມເຈົ້ານອນບໍ່ຫຼັບ ຢ່າໄດ້ມັນບໍ່ຫຼັບ ບໍ່ຫຼັບກໍນອນລະ. ເອີ ຄັນເຈົ້ານອນບໍ່ຫຼັບ ເຈົ້າກໍຊິບໍ່ເຊົາ ເພາະວ່າຄັນລະບົບນີ້ນະ ຄືຄັນເຮົານອນບໍ່ຫຼັບ ມັນຊິຄິດໄປເລື້ອຍໆ ເລື່ອງນັ້ນເລື່ອງນີ້. ຄັນຊື້ເລກບໍ່ຖືກແຮງຄັກ ຄັນແມ່ນກູເອົາແລ້ວກໍຖືກແທ້ເດ້. ຊັ້ນແຫຼະ. ໂອ້ຍ ກໍຄິດເລື່ອງດຽວນີ້ແຫຼະ ຊິຄິດເລື່ອງພິສັງ ແຕ່ລະມື້ນະ. ໂອ້ ພາກັນຈ້ອງແຕ່ແນວດຽວ. ງານດອງກໍຜ່ານໄປພໍແຮງເຊົາຄິດແຫຼະ ຕອນແລກຍັງວ່າຄິດນຳງານດອງ ບັດນີ້ງານດອງກໍຜ່ານໄປແຫຼະ ກໍຍັງຄືເກົ່າ. ແຕ່ລະມື້ແຕ່ລະວັນພາກັນຈົ່ມແຕ່ແນວດຽວ. ງານດອງນະມັນຈົບແລ້ວເດ້ ມັນຈົບແລ້ວ ມັນສົມບູນ ບໍ່ໄດ້ເປັນໜີ້ເປັນສິນເນາະ ຄ່າດອງມັນກໍເຫຼືອເດ້ ເຮົາກໍໂລ່ງໃຈໄປ. ເອົາ ຄືແຕ່ກີ້ຄິດນຳລູກ ຄັນແມ່ເລກມານະ ເຮົາໄລ່ໄປເລີຍ. ໃຜຊິຖ້າໄລ່ແມ່ເລກໜີບໍ່? ຜູ້ແມ່ເລກກໍຢູ່ທີ່ໂນ້ນ ຊັ້ນ 2 ທຸ່ມ 3 ທຸ່ມ. ບອກວ່າບໍ່ໃຫ້ຊື້ ບາດນີ້ທ່ານໝໍບອກ ຊື້ເລກກະຈົນຄ່ຳ ໄປຄ້າເລກກະຈົນຄ່ຳ. ໂອ້ຍ ເຂົາຢາກໄດ້ເງິນເນາະ ແຕ່ກີ້ຍັງບໍ່ມີ ໃຫ້ເຂົາບໍ່ໄດ້ເດ້ ເຮົານີ້ລະບໍ່ຕ້ອງຊື້. ແລ້ວກໍເມືອໄວ້ນີ້ ເຮັດແຕ່ອີມິວໄປຢູ່ວັດພະ. ເຈົ້າຊິໃຫ້ລູກກິນເຂົ້າເຈໃດ ເຈົ້າຄືບໍ່ຈອດຈັກເທື່ອ? ຫາຮົ່ມນັ້ນນີ້ ນີ້ໆໆໆ ຮົ່ມ ແວ່ຢູ່ບ້ານ ໂອ້ຍ ມັນກາຍບ້ານແລ້ວບໍ່ເທດໄທ. ອັນນີ້ຮົ່ມໃຫຍ່ຕົວນັ້ນນະ. ໂອ້ຍ ຈະແວ່ທາງຄິດມັນ ຈະເປັນມັນປ່ວຍນະ ນີ້ຈະບໍ່ມັນງ່າຍ. ໃຫ້ນ້ອງຟ້າກິນເຂົ້າກ່ອນ ມັນ 11 ໂມງແລ້ວ ເຂົ້າເຊົ້າກໍບໍ່ໄດ້ກິນ. ຖ້າກວດເລືອດພີ່ນ້ອງເອີຍ ກວດເລືອດແລ້ວ ວ່າໃຫ້ໄປກິນກໍບໍ່ໄປ ເພິ່ນນັ້ນ ບໍ່ຢາກກໍກິນ ບໍ່ຢາກ ຢາກຍັງກິນ. ເດ້ ຮົ່ມນີ້ນະ ຮົ່ມນີ້ແຫຼະນີ້. ນີ້ໆໆໆ ຮົ່ມນັ້ນ ກົບໄມ້. ຄັນຖາມວ່າຖືກບໍ່ ເຮົາຈຶ່ງມາທີ່ຄລີນິກ ຄລີນິກທ່ານໝໍແວວ ພີ່ນ້ອງ ເຮົາຊິມາຄລີນິກທ່ານໝໍແວວ ເພາະວ່າ ຊ່ຳຊິກິນຮົ່ມນີ້. ເຮົາຊິໄປປີນຕົ້ນໄມ້. ປາດຕິໂທ ເຮົາຊິມາປິກນິກກິນເຂົ້າຢູ່ຮົ່ມບາດນີ້ ຍັງບໍ່ໄດ້ເມືອ ຍັງບໍ່ໄດ້ເມືອ ເສຍຄ່າທີ່ອີກແລ້ວເນາະ. ໄປກິນ ນີ້ເນາະ ໄປເທດ ກິນບໍ່ເທດກໍໄດ້ ໄປ ລອງກິນຫຍັງ ເຂົ້າກິນກັບຫຍັງ ມັນຕ້ອງມາຕົວໄປຕາມຢູ່ ກິນໄຂ່ໄດ້ບໍ່? ກິນເຂົ້າໂຮຍເກືອ. ນ້ຳມັນມາແລ້ວ ລົງນ້ອຍໆ ເຈົ້າ. ມານາ ຈະພານ້ອງໄປເທດໄທ. ມາ ເທດໄທ ເທດໄທ ເທດໄທມັນໄງລູກ ມາໄວ ໆ ມາ ມາແມ່. ເຂົ້າໜຽວບໍ່ຕ້ອງກິນ ແມ່ກິນບໍ່ເຂົ້າໜຽວ? ກິນລາບຊີ້ນດອກເຮົາ ກິນ. ນ້ຳເຮົາກໍມາສອງຕຸກ ວ່າບໍ່ຢາກຊື້ນ້ຳ ຈ່າຍແຕ່ຄ່າຢາກໍພໍ ຊື້ແຕ່ອັນ ມາ ແມ່ຊິເຢັນໃສ່ອັນ ເອີ ເຢັນດີ. ເອົາຕິດອັນຂວດໜຶ່ງໄປຢູ່ເຮືອນ. ກິນຊ່ຳຊິກິນ ຊຸມເຈົ້ານະ ກິນໂລດ ກິນເຂົ້າເຈົ້າ. ນາງຟ້າຄືບໍ່ໃຫ້ກິນເລີຍເດີ ເຂົ້າໜຽວເດີ ຈົນກວ່າມັນຊິເຊົາ. ໂອ້ຍ ມາອີກແລ້ວສູ ຂີ້ຝຸ່ນມາອີກແລ້ວ ວ່າຊິປິກນິກຄັກ ໆ. ລົມຢູ່ຫາກງ່າຍ ໄປທາງໃດເທດ ອັດໄວ້ເຂົານຳແດ່ ອັດເຂົາໄວ້ແດ່. ເອີ ໄລ່ຕາມກົ້ນມັນຢູ່ ເພາະວ່າກະເພາະເຈົ້າມັນອັກເສບ ເຈົ້າໄປກິນເຂົ້າໜຽວລົງຮາກອອກ ມັນບໍ່ບົດໃຫ້ເພິ່ນ ລຳໄສ້ເຮົາບໍ່ແຂງແຮງ. ເຫັນບໍ່ ປ້າບອຍລາວໄປໃສ ລາວກໍຫໍ່ໄປ. ເຫັນບໍ່ ລຸງບອຍລາວຫໍ່ເຂົ້າເຈົ້າ. ໃຜຈະມີເຂົ້າເຈົ້າ ກູກໍຍັງກິນເຂົ້າເຈົ້າທ້ອງເບົາ. ເຈົ້າວ່າຢາກອີກບໍ່ຈັກຄົນເນາະ. ເອີ ແມ່ເອົາເຂົ້າໃຫ້ລູກເບິ່ງ ປ້ອນນະ ກິນ ກິນບໍ່ຕາວັນນະ. ເອີ ມາແມ່ປ້ອນນະ. ກິນເອງນະ. ແມ່ມັນໂທມາຢູ່ບໍ່? ຊ່ຳນີ້ແຫຼະແມ່ວ່າຊິເອົານັ້ນ ພັດໄປເຫັນມັນຫຼາຍຊ່ອງເລີຍເອົາແບບນີ້ ພໍໄດ້ໃສ່ຫຼາຍແນວ. ນ້ອງຟ້າຍັງບໍ່ໄດ້ກິນເຂົ້າເລີຍແຕ່ເຊົ້າມານີ້ພີ່ນ້ອງເອີຍ ຖ້າກວດເລືອດ. ນ້ຳຊຸບຂອງ ເອົາທີລະຢ່າງລູກ ໃຜຊິປ້ອນກໍພ້ອມກັນນັ້ນນະລູກຫຼ້າ. ເບິ່ງແມ່ປ້ອນມາ. ບ່າວຕາວັນກິນຍັດເຂົ້າພ້ອມກັນ. ເອົາບໍ່ລູກ ກິນບໍ່ເຂົ້າ? ບໍ່ ຊື້ສອງອັນ ອັນນີ້ນະກິນໄປເບິດເລີຍ ນີ້ປ້ອນສອງໂຕນີ້ ກິນເບິດອັນໜຶ່ງ. ຊິໄດ້ພົກພາໝໍ້ຫຸງເຂົ້າບາດນີ້. ເດັກນ້ອຍເຂົາໄຫ້ ແຕ່ເພິ່ນງຸດຫງິດ. ເພິ່ນນັ້ນຈົ່ມນັ້ນ ນາງຟ້າວ່າ ບໍ່ແມ່ນເດັກນ້ອຍດອກອັນງຸດຫງິດນະ ເຈົ້ານັ້ນ ຊ່າງວ່າຊ້າແທ້ ຄືບໍ່ເອີ້ນເຂົ້າ ເອີ້ນເຂົ້າ ເພິ່ນນະ ເພິ່ນຮ້າຍໝໍ ເຈົ້າຢ່າເວົ້າດັງຫຼາຍລູກວ່າ. ໂອ້ຍ ຂອງນາງກໍປູໂພດໂພ. ຊົມວ່າຄົນປະສາດອີ່ຫຼີໃດ ໄປນັ່ງເຝົ້ານະກະ ເພິ່ນນະງຸດຫງິດນຳໝໍ ບໍ່ເອີ້ນຈັກເທື່ອ. ບໍ່ເອີ້ນແນວໃດລູກ ເຈົ້າຊິເຂົ້າເທື່ອສີ່ເທື່ອຫ້າພຸ້ນບໍ່ ຫ້ອງອັນດຽວ ແນວກວດກໍອັນດຽວ. ກວດທີລະຄົນ ຄົນເປັນຮ້ອຍ ເຂົາກໍກວດທີລະຄົນລະວ່າ ວ່າ. ນາງກໍກອດແກດເບິ່ງໜ້າກັນລະບໍ່ແລ້ວຈັກເທື່ອ. ເອົ້າ ກໍນັ່ງລະວ່າ ຂອງເຂົາກໍເຂົ້າທີລະຄົນ. ຂະເຍີນຊິຢູ່ມຸກ. ໂອ້ຍ ລູກວ່າໄປເບິ່ງແດ່ຢູ່ມຸກນະ ເອົາຢານະກໍແຕ່ພີ້ຮອດພຸ້ນວ່າ. ອັນນີ້ຍັງເອົາໄວ້ໄດ໋ນີ້ ເຂົາຈ່າຍຢາໄວ້. ປະເທດໄທ ຈັນລົດເຮົາຢຽບຫຍັງວະ. ນ້ຳບາດນີ້ຊິຮອດຢູ່ບໍ່? ໝາກຂີ້ຫີນ ແລະກະປູ ໝາກຂີ້ຫີນ ໝາກຂີ້ຫີນ ແລະກະປູ. ໂອເຄ ບາດນີ້ມາກິນເຂົ້າ ນ້ອງຟ້າໃສກິນເຂົ້າແລ້ວກໍຊິເມືອແລ້ວພີ່ນ້ອງເອີຍ ແລ້ວກໍຮູ້ແລ້ວວ່າ ແນ່ໃຈແລ້ວວ່າເປັນກະເພາະ ເຮົາກໍຮັກສາກະເພາະບາດນີ້ຮະ. ຊື້ລົດໃໝ່. ຊື້ແກ້ງກອກເດ້ຮະ. ກະເພາະຄືຍາຍນີ້ກະເປັນປະສາດ ຫົວໃຈຊິເຕັ້ນແຮງ ເຮົາຄິດຫຼາຍ ເຮົາຄຽດຫຼາຍ ກະຮູ້ແລ້ວ ກະລະງັບຈິດ ກະລະງັບໃຈ ສະຫງົບ. ເປັນປະສາດຍ້ອນລູກຍ້ອນຫຼານ ຫງຸດຫງິດແລ້ວບາດນີ້ ເວລາເຂົາຮ້າຍກັນ ເຂົາຄຽດ ຄຽດແລ້ວບາດນີ້ຍາຍກະ ເຂົາສໍກັນແລ້ວກະຄຽດແລ້ວບາດນີ້ ຈັ່ງວ່າບໍ່ຢາກປະໄວ້ນະ ສ່ຳໜຶ່ງນະ ປະແຕ່ຍາມຮ້ອງເພງໄຄແດ່. ໂອເຄພີ່ນ້ອງ ຂອບຄຸນທຸກກຳລັງໃຈ ກົດໄລກົດແຊເດີ ເຈີກັນຄລິບໜ້າ ບາຍບາຍ ນ້ອງຟ້າ ບາຍບາຍ.